ໄກ່ ຫຼືວ່າຊື້ໄກ່ເປັນໂຕ? ຊື້ໄກ່ເປັນໂຕ. ອໍ ຊື້ໄກ່ເປັນໂຕ. ຜູ້ຄະລຳນີ້ແຫຼະ. ໃຫ້ຜູ້ຄະລຳກິນ. ໂດຍ ປາກໍບໍ່ຢາກກິນແລ້ວ. ປາກໍບໍ່ຢາກກິນ. ແມ່ນແລ້ວເນາະ ກິນ ເບື່ອປາ. ກິນຄູ່ມື້ແລ້ວ. ກົບກໍບໍ່ຢາກກິນ ອີຫຍັງກໍບໍ່ຢາກກິນ ມີແຕ່ໄກ່ແຫຼະ. ເລີຍຊື້ໄກ່ມາໃຫ້ເມຍກິນ. ໂດຍ. ຊິກິນໄດ້ຈັກມື້ບາດນີ້ ກິນໄກ່? ໄດ້ຢູ່ດອກສອງມື້. ແມ່ລູກອ່ອນເນາະ ກິນຫຍັງກໍບໍ່ແຊບເລີຍ. ກິນໄດ້ແຕ່ປີ້ງບໍ່? ຢ້ານຄະລຳ ຢ້ານພິດ. ແກງ. ແກງບໍ່? ແກງເນາະ. ແກງໃສ່. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ເບິດສູ່ໝ່ອງສູ່ບ່ອນເນາະ. ພໍ້ກັບຊ່ອງຢູທູບ ບ່າວລາວພາເພີນຄືເກົ່າຄືເດີມເນາະ. ເພີ່ມເຕີມກັບມື້ນີ້ເຂົ້າມາຫານາງແດງຄືເກົ່າເດີພີ່ນ້ອງເດີເນາະ. ນາງແດງ ທ້າວແຕງ ນາງເຕັມ ນາງຄຳຕາ ຄຳຕາ ຄຳແພງເນາະ ແລ້ວແຕ່ FC ເພິ່ນຊິເອີ້ນໄປເນາະ. ກະຊ່ວງນີ້ກະຊິເຂົ້າມາຫານາງຕາມທີ່ຈຸດປະສົງຜູ້ຫຼັກຜູ້ໃຫຍ່ເພິ່ນວ່າແຫຼະພີ່ນ້ອງເອີຍເນາະ. ເພິ່ນເວົ້າແບບວ່າ ເພິ່ນມານຳສະເໜີຊີວິດການເປັນຢູ່ຂອງນາງແດງເນາະ ນາງແດງ ທ້າວແຕງຫັ້ນແຫຼະເນາະ ຢາກໃຫ້ ຢາກໃຫ້ເຮັດເຮືອນ ແລ້ວກະຊ່ອຍເຂົາເນາະ. ກະມື້ນີ້ກະຊິມາແຈ້ງຂ່າວດີນາງແດ່ຈັກໜ້ອຍເນາະ ເບິ່ງວ່າຢູ່ກັນຄົບບໍ່ຜົວເມຍເນາະ. ຄືຊິຢູ່ກັນຄົບເນາະ ຢູ່ຕາລ່າງພີ້ແຫຼະ. ບໍ່ ຜູ້ ເອົາຕຽງໄປຂ້າງນະພຸ້ນ. ສະບາຍດີ. ສະບາຍດີ. ຊິໄປໃສ? ເກັບຜ້າ. ໃສຜົວນະ? ເອີ້ນລາວມານີ້ເດີ. ແຕງ ລົງມາພີ້ ມາຫາມອັນນີ້ ມາຂ້າງນີ້ດູ ຫາມຕຽງມານັ່ງທາງນີ້ກ່ອນ ມັນແດດ. ແມງຕົວນີ້. ແມງຫຍັງອີກ? ແມງຄາມ. ໂອ້ ເອົາ ສະບາຍດີ. ສະບາຍດີ. ໂອ້ ປັບ ອີຫຍັງຄືມີມົດອັນນີ້? ບໍ່ແມ່ນຂີ້ສີກຕິເຮີ້ຍ? ເອີ ບໍ່ນີ້ ນີ້ໄດ໋. ບໍ່ໄດ້ກິນຂີ້ສີກດອກ. ຫຍັບເຂົ້າອີກ. ໂອເຄ ໂອເຄ ພາກັນໄປນັ່ງທາງນັ້ນ ມີເລື່ອງຊິຖາມນີ້. ນັ່ງລົງ ບໍ່ໄດ້ໄປໃສບໍ່ມື້ນີ້? ບໍ່ໄດ້ໄປໃສ. ຢາກໄດ້ບໍ່ເຮືອນ? ຢາກໄດ້ຢູ່. ຢາກໄດ້ຢູ່. ໂດຍ. ຢາກໄດ້ຢູ່ວ່າຊັ້ນ ຢາກໄດ້ຢູ່ແລ້ວເຮັດແນວໃດບາດນີ້? ຊິໄປປຸກຢູ່ໃສ ອັນສົມມຸດວ່າໄດ້? ຢູ່ນີ້ແຫຼະ. ບໍ່ມີບັນຫາຫຍັງບໍ່? ໂດຍ. ດິນນີ້ບໍ່ມີບັນຫາບໍ່? ບໍ່ມີບັນຫາ. ບໍ່ມີບັນຫາເນາະ? ໂດຍ. ກໍຄືສົມມຸດວ່າ ເຮົາຢາກຂໍແບ່ງຊື້ແບບນີ້ເດີ ໃຫ້ເປັນດິນຂອງອັນນາງແດງກັບທ້າວແຕງແນວນີ້ນະ ແບບວ່າບໍ່ຕ້ອງມີຄົນອື່ນມາມີສ່ວນກ່ຽວຂ້ອງນຳຫັ້ນນະ. ບໍ່ຕ້ອງວ່າ ເອີຍ ດິນພໍ່ດິນແມ່ເດີ ໃຫ້ຈັ່ງຊັ້ນຈັ່ງຊີ້ ອັນນີ້ແບບວ່າເປັນດິນຂອງເຮົາເອງຕອນນີ້ ຄືແບບສົມມຸດວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ແບບນີ້ນະ ເພິ່ນກໍຊິຂາຍໃຫ້ຢູ່ບໍ່? ແບບເຮົາແບ່ງເອົາຫັ້ນນະ ເພາະວ່າ ສະບາຍດີ. ເພາະ FC ວ່າຢາກໃຫ້ ດິນມີດອນເປັນຂອງເຈົ້າຂອງ ແລ້ວຊິເຮັດຫຍັງກັນນີ້ ຄືນາງແດງຫັ້ນແຫຼະ ບໍ່ໄດ້ມີຫຍັງ ຖ້າເກີດວັນໜຶ່ງເດ້ຊະ ໄດ້ເລີກໄດ້ລາກັນໄປ ນາງຊິໄປຢູ່ໃສແບບນີ້ຫັ້ນນະ ພໍມີດິນມີດອນແດ່ ຄືວ່າບ່າວແຕງບັດມີດິນພໍ່ດິນແມ່ຫຼາຍແນວນີ້ເນາະ ດິນປູ່ດິນຍ່າເພິ່ນຫັ້ນນະ ພີ່ນ້ອງເອີຍ. FC ວ່າໜ້າຄືມາເຫຼືອງມາສີດ ໜ້າໃຜເຫຼືອງ? ນັ້ນແຫຼະ ເຈີກັນ ພາກັນກິນເຂົ້າກັບຫຍັງມື້ນີ້ນະ? ໄກ່ ໄກ່ເຈົ້າຂອງບໍ່? ຊື້ ປີ້ງໄກ່ ຫຼືວ່າຊື້ໄກ່ເປັນໂຕ? ຊື້ໄກ່ເປັນໂຕ. ອໍ ຊື້ໄກ່ເປັນໂຕ ຜູ້ຄະລຳນີ້ແຫຼະ ໃຫ້ຜູ້ຄະລຳກິນ. ໂດຍ ປາກໍບໍ່ຢາກກິນແລ້ວ ປາກໍບໍ່ຢາກກິນ. ແມ່ນແລ້ວເນາະ ກິນ ເບື່ອປາ ກິນຄູ່ມື້ແລ້ວ. ເບື່ອ ກໍບໍ່ຢາກກິນ ຫຍັງກໍບໍ່ຢາກກິນ ມີແຕ່ໄກ່ນັ້ນແຫຼະ. ເລີຍຊື້ໄກ່ມາໃຫ້ເມຍກິນ. ໂດຍ ຊິກິນໄດ້ຈັກມື້ບາດນີ້ ກິນໄກ່? ໄດ້ຢູ່ດອກສອງມື້. ແມ່ລູກອ່ອນເນາະ ກິນຫຍັງກໍບໍ່ແຊບເລີຍ. ກິນໄດ້ແຕ່ປີ້ງບໍ່? ຢ້ານຄະລຳ ຢ້ານພິດ. ແກງ ແກງບໍ່? ແກງເນາະ ແກງໃສ່ຫົວປີຫົວຫຍັງກໍໄດ້. ກິນບໍ່ເປັນ ບໍ່ໄດ້ເລີຍ ກິນແຕ່ ຖາມແຕ່ມື້ ໃບບັກພິກ. ຫົວປີນີ້ກໍຜິດບໍ່? ຜິດເນາະ ບໍ່ກ້າກິນອີກ ບໍ່ກ້າກິນ ບໍ່ແມ່ນຜິດ ມັນບໍ່ຜິດດອກ ບໍ່ກ້າກິນ. ຫົວປີນະ ກິນແລ້ວນ້ຳນົມແຮງຫຼາຍ. ຢ່າເວົ້າວ່າຜິດ ບໍ່ກ້າກິນວ່າຊີ້ ບໍ່ເຄີຍກິນ. ມັນບໍ່ເປັນຫຍັງ ມັນແນວມັນແກງ ຫົວປີນະ FC ເພິ່ນແຮງ ຫົວປີກ້ວຍສຸກເຮົານີ້ເດ້ ເພິ່ນແຮງແນະນຳໃຫ້ແກງໃສ່ຮອດປາເຂັງພຸ້ນ ຫົວປີນະ ນ້ຳນົມຊິຫຼາຍເພິ່ນວ່າ. ເພິ່ນວ່າຊື້ຢາບຳລຸງໃຫ້ກິນແດ່ວ່າຊັ້ນ FC ວ່າ. ຊື້ຢາບຳລຸງໃຫ້ໃຜ? ຢາບຳລຸງນະມີແລ້ວເດີພີ່ນ້ອງ ມື້ໄປທີ່ໄປຫາໝໍນະ ເຂົາຈັດມາໃຫ້ແລ້ວ ຢາບຳລຸງ. ນີ້ ນີ້ເມັດດຳໆຫັ້ນເດ້ ຢາບຳລຸງ. ສີດຢົງສີດຢາແລ້ວ ກິນເຫຼືອ ກິນ. ສະຫຼຸບເຮືອນນີ້ ຄັນແມ່ນມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຫຼືອສ້ອມແຊມປັບປຸງເຂົ້າມານີ້ ປຸກຢູ່ນີ້ໂລດເນາະ. ໂດຍ ປຸກຢູ່ນີ້ບໍ່ນາງແດງ? ໂດຍ ໄດ້ເນາະ. ໂດຍ ປຸກຢູ່ນີ້ໄດ້ພີ່ນ້ອງເອີຍ ແຕ່ກະເອົາແບບວ່າບໍ່ເຮັດຫຼັງໃຫຍ່ນະ ບາງທີເຮົາກະຕໍ່ເຕີມອອກໄປນີ້ນະ ແບບໄມ້ຕົວໃດທີ່ມັນໃຊ້ບໍ່ໄດ້ ເຮົາກໍປ່ຽນ. ນີ້ເຮືອນຫຼັງ ປ່ຽນນຳ ຕົວໃດມັນດອກມັນຜຸ ແມ່ນ ແບບວ່າມັນກໍຊິໄດ້ປະຢັດງົບຫັ້ນນະ ຜູ້ຫຼັກຜູ້ໃຫຍ່ເພິ່ນ ຜູ້ທີ່ຊິຊ່ອຍເຂົ້າມາ ສົມທົບເຂົ້າມາ. ບາດນີ້ຄືເຮົາມາຖ່າຍມື້ນັ້ນ ເຮົາກໍມາບອກ FC ວ່າ ຂໍເປີດຮັບບໍລິຈາກເງິນສົມທົບຊື້ສັງກະສີ ແລ້ວກໍຝາກະຈາດໃຫ້ເຮືອນນາງແດງ ທ້າວແຕງວ່າ ແລ້ວກໍຊິຕໍ່ອອກມາອີກຫ້ອງໜຶ່ງ ເສົາສາມຕົ້ນ ປະມານນີ້ແຫຼະພີ່ນ້ອງເອີຍ. ກໍມີຜູ້ຫຼັກຜູ້ໃຫຍ່ເພິ່ນກໍສົມທົບມາເບື້ອງຕົ້ນຢູ່ 1,000 ເດີ ເພິ່ນສົມທົບມາແລ້ວ 1,000 1,000 ບາດພີ່ນ້ອງເອີຍເນາະ. ມາແຈ້ງໄວ້ ຊິເກັບໄວ້ ວ່າລາວຊິເກັບລວບລວມໄວ້ ມັນພໍແລ້ວກໍຊິເອົາມາຊື້ນັ້ນຊື້ນີ້ໃຫ້ ຄືພີ່ປະນອມ ຄາວາມູລະ ພີ່ນ້ອງເອີຍ ຄົນໄທຢູ່ປະເທດຍີ່ປຸ່ນເນາະ ເພິ່ນສົມທົບມາກ່ອນ ອັນນີ້ 1,000 ບາດ. ເສົານີ້ແພງບໍ່ ບ່າວແຕງ? ບໍ່ໄດ້ແພງ ເສົາໄມ້ນີ້ ບໍ່ໄດ້ແພງ. ໄມ້ແດງເດ້ ໄມ້ແດງປະມານ 120,000 ແລ້ວແຫຼະ. ແຕ່ວ່າປວກຂຶ້ນພີ່ນ້ອງເອີຍ ເຮືອນເຂົາ ເສົາເຮືອນເຂົາປວກຂຶ້ນ. ມັນດອກເດ້ ຝົນເຂົ້າມາແລ້ວມັນ ອັນນັ້ນແລ້ວມັນດອກໝົດ ປວກເຂົາ ປວກຂຶ້ນ. ປວກຂຶ້ນແຮງບໍ່ເຮີ້ຍ. ໃຜເປັນຄົນເຮັດໃຫ້ຕຳອິດຕຳອໍນີ້? ເຮັດເອງບໍ່? ເຮັດກັບໃຜ? ພີ່ນ້ອງ ຜູ້ມາເຮັດຊ່ອຍໃດ໋? ໂດຍ ພີ່ນ້ອງ ພີ່ນ້ອງມາເຮັດຊ່ອຍ ມາຈັບຊ່ອຍເນາະ. ໂດຍ ບໍ່ໃຫ້ເວົ້າອືໄດ້ ອື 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 ຢູ່. ລືມບໍ່ ເງິນມາເຂົ້າກ້ອງເທື່ອໜຶ່ງ. ຄັນວ່າແນວນີ້ເດີ ບ່າວລາວຊິເວົ້າເດີ ຄັນວ່າເຮົາຊິເຮັດແລ້ວນີ້ ແບບຢາກໃຫ້ຊ່າງ ຫຼືວ່າຄົນທີ່ເຂົາເປັນຫັ້ນນະ ໃຫ້ເຂົາມາຕີລາຄາ ແລ້ວກໍມາຄິດໄລ່ໃຫ້ເບິ່ງວ່າເຮົາຊິໃສ່ສັງກະສີຈັກແຜ່ນ ໃສ່ສັງກະສີຈັກແຜ່ນເນາະພີ່ນ້ອງເນາະ ເພາະວ່າຊິຕໍ່ອອກມາອີກຫັ້ນນະ ຊິຕໍ່ອອກມາໃຫ້ອີກຫ້ອງໜຶ່ງແບບນີ້ຫັ້ນນະ. ເອົາຕາມບຸນວາສະໜາເຮົາໃດ ຕໍ່ມາອີກຫ້ອງໜຶ່ງ ເອົາເສົາສາມຕົ້ນ ເພາະວ່າໄມ້ອັນນີ້ ໄມ້ຄາງນີ້ມັນກໍຕ້ອງໄດ້ຕໍ່ ຫຼືວ່າຊື້ໃໝ່ພີ່ນ້ອງເອີຍ. ນີ້ໄມ້ຄາງມັນສັ້ນເດ້ ປະມານ 3 ແມັດໜຶ່ງອັນນີ້ ເພາະວ່າເຮືອນເຂົາມັນສອງຫ້ອງເນາະ ຄວາມຍາວ ຄວາມກວ້າງບັດຫ້ອງດຽວ ຄືເຮົາຕໍ່ມາອີກຫ້ອງໜຶ່ງ ມັນກໍຊິກວ້າງໃນບ້ານເຮືອນ ແມ່ນບໍ່? ໂດຍ. ຫຍັບອອກມາທາງນີ້ ຫຼືຊິຫຍັບອອກໄປທາງໜ້າກໍໄດ້ ເປັນຊານຕ່າງຫາກ ເປັນຊານຕ່າງຫາກ ບໍ່ໃຫ້ລ້າງເປັນເຮືອນເລີຍ ແຕ່ຖ້າວ່າຊິ ໂອ້ ເອົາເຄື່ອງໃໝ່ເບິດນີ້ ເບິດຫຼາຍ ໂອ້ ກໍເບິດຫຼາຍເຕີບເດ້ພີ່ນ້ອງເອີຍ ໃໝ່ມັນແພງເດ້. ເອົາເຄື່ອງ ມີບໍ່ຊ່າງເຮັດແຖວນີ້? ມີຢູ່. ມີເນາະ. ໂດຍ. ເອົາຄົນທີ່ແບບຮູ້ຈັກເຂົາຕິ? ຮູ້ຈັກ. ຮູ້ເນາະ. ໂດຍ. ໃຫ້ເຂົາມາຄິດໄລ່ໃຫ້ເບິ່ງ ເພາະວ່າເຮົາຖ່າຍໄປແລ້ວ ເຮົາຄິດໄລ່ໄປແລ້ວ ເຮົາກໍຊິໄດ້ແບບວ່າຂໍຮັບບໍລິຈາກພີ່ນ້ອງໃນບ້ານນີ້ເນາະ ສົມທົບ ວ່າງົບເທົ່າໃດເທົ່າໃດ ງົບເທົ່າໃດເທົ່າໃດກໍຊິແຈ້ງ FC ໄປແນວນີ້ນະ ໃຫ້ເພິ່ນຊ່ອຍເຂົ້າມາຜູ້ລະເລັກລະນ້ອຍ ແຕ່ກໍຊິຊ້າຫຼືຊິໄວ ມັນກໍອີງຕາມຜູ້ຫຼັກຜູ້ໃຫຍ່ເພິ່ນຊິເຫັນຊ້າເຫັນໄວ. ຄືເຮືອນນັ້ນ ນາງລອຍນີ້ກໍຍັງເດີມດົນເຕີບເນາະ ຫຼາຍເດືອນເຕີບ 5-6 ເດືອນພຸ້ນ. ປະມານນັ້ນ ຈັ່ງໄດ້ສ່ຳນີ້ໄດ໋ ແບບ ແນວອັນເຮົານັ້ນເດ້ ຕ້ອງລໍຜູ້ໃຫຍ່ ລໍເງິນຈາກຜູ້ຫຼັກຜູ້ໃຫຍ່ເດ້ ລໍເງິນເພິ່ນ ນາງລອຍກໍມັນເຮັດຫຼາຍຢ່າງເນາະ ຊື້ດິນຊື້ດອນອີກ ເພື່ອຊິຈົບຄ່າດິນ ປັບດິນອີກເດ້ ປັບດິນກໍມື້ນີ້ຫາ ປັບແລ້ວໃສ່ດິນ ກໍຕ້ອງຫາເງິນຊື້ດິນໃໝ່ອີກບາດ ປັບດິນກໍຄື 12,000 ປັບດິນນະ 12,000 ແລ້ວກໍຢູ່ກາງຢູ່ 5 ລ້ານບາດ ຊື້ດິນໃໝ່ ແລ້ວກໍຫາເງິນ ຄືເຮືອນຫຼັງນີ້ກໍຊິເອົາແນວໃດ ເພາະວ່າຄັນໄດ້ມ້າງນີ້ກໍຊິໄມ້ນີ້ກໍໄດ້ເລັກນ້ອຍ ຊິບໍ່ໄດ້ຫຼາຍດອກ ເພາະວ່າມັນຜຸມັນພັງເດ້ ມັນດອກ ມີແຕ່ໄມ້ຜຸ ໄມ້ຜຸ ເສົາຕົວນີ້ ໃນໃຈກໍ ອອກແລ້ວ ໃສ່ບໍ່ໄດ້ ໃນໃຈບ່າວລາວກໍຢາກໃຫ້ໄດ້ໃໝ່ເບິດນັ້ນແຫຼະ ມັນຫາກອີງຕາມ ບຸນວາສະໜາ ຢາກໃຫ້ໄດ້ເຄື່ອງໃໝ່ເບິດ ຕາມຜູ້ໃຫຍ່ເນາະ ແບບເຄື່ອງໃໝ່ກໍເຮົາເຮັດຫຼັງບໍ່ໃຫຍ່ແບບນີ້ເນາະ ຄົນຢູ່ ຕາມນັ້ນແຫຼະພີ່ນ້ອງເອີຍເນາະ ອັນນີ້ກໍຖ້າຟັງເບິ່ງອີກທີໜຶ່ງ ຊິໃຫ້ຊ່າງເພິ່ນມາຄິດໄລ່ໃຫ້ເບິ່ງ ເຮົາຈັ່ງຊິຮູ້ ເຮົາຈັ່ງຊິຮູ້ ແລ້ວກໍຄຳນວນຄ່າວໆໄວ້ວ່າປະມານເທົ່າໃດເທົ່າໃດ. ຫຼັງໃຫຍ່ປະມານ 15,000 ນີ້ ມີຊ່ຳນີ້ແລ້ວກໍເຮັດຢູ່ບ້ານນັ້ນເອງ ສ້າງ ຊ່ຳນີ້ 15,000 ບໍ່? ເຮັດຖຽງນີ້ເດ້ ນີ້ຊ່ຳ ເຮັດເຮືອນນີ້ເດ້ ສະຊິປະມານນີ້ ຊ່ຳສອງຫ້ອງ ຊ່ຳນີ້ຊິປະມານເທົ່າໃດ? ຄິດວ່າຮອດບໍ່ 5,000? ເອີ ປະມານນັ້ນແຫຼະ ໄດ້ ເວົ້າວ່າໄດ້ກໍດີ ບໄປແຫຼະ. ທາງພີ່ນ້ອງ ພີ່ນ້ອງບໍ່? ໂດຍ. ຈັກແລ້ວ ຈັກກັບພີ່ນ້ອງແລ້ວເຂົາຈະຕ່າງຢາກຊ່ອຍນຳເນາະ. ພີ່ນ້ອງນາງແດງບໍ່ ຫຼືພີ່ນ້ອງທາງຜົວ? ພີ່ນ້ອງທາງຜົວ. ພີ່ນ້ອງກໍເວົ້າບໍ່ໄດ້ໃດ໋ ຄັນວ່າເຂົາແບບ ເຂົາມີນ້ຳໃຈກັບເຮົານະ ບໍ່ແມ່ນວ່າບາງຄົນບັດເຫັນແກ່ຢາກໄດ້ກໍມີເດ້. ໂອ້ຍ ມີຜູ້ຊ່ອຍ ເພາະວ່າ ບໍ່ ລາຄາໜັກໆໂລດ ເພາະວ່າ ບໍ່ ບອກຕາມຕົງເລີຍ. ມີໄດ໋. ກໍມີແຕ່ ບອກຕາມຕົງເລີຍ. ມີແຕ່ບອກເພິ່ນຕາມຕົງວ່າ ແບບວ່າໃຫ້ບ່າວລາວນີ້ໃຫ້ໄປຄຳນວນຄ່າວໆວ່າຊິໃຊ້ເຄື່ອງປະມານເທົ່າໃດ ສັງກະສີຈັກແຜ່ນ ວ່າຊິຕໍ່ອອກມາອີກຫ້ອງໜຶ່ງ ເສົາສາມຕົ້ນ ເອົາໄມ້ອັນນີ້ຈັກໂຕນີ້ ໄມ້ເຊັດໄມ້ຫຍັງນີ້ນະ ແລ້ວກໍຄ່າມືເຈົ້າເດ້ ຊິເອົາເທົ່າໃດ ອີ່ຫຍັງປະມານນີ້ ແລ້ວເຮົາກໍມາລວບລວມ ແລ້ວກໍປະກາດບາດນີ້ໃຫ້ FC ເພິ່ນຮູ້ນຳ ມັນຈັ່ງຊິໄດ້ໄວແບບນະ. ຄັນແບບມີແຕ່ຊິ ເຮົາຊິມາເປີດຮັບບໍລິຈາກແບບສົມທົບເຮັດເຮືອນເຮັດຊານນີ້ ມັນຢາກຊ້າເດ້ ເພິ່ນບໍ່ຮູ້ນຳເດ້ ເພິ່ນບໍ່ຮູ້ລາຄານຳ ເພິ່ນບໍ່ຮູ້ງົບປະມານຫັ້ນນະ ວ່າຊິໃຊ້ເງິນເທົ່າໃດ ໂຕນີ້ຈັກແຜ່ນ ອັນນັ້ນຈັກແຜ່ນ. ພູດເຖິງເສົາເດ້ ຄັນແມ່ນໄດ້ປ່ຽນເສົາໃໝ່ເບິດກໍຄືຊິດີ ໂອ້ ເສົາມັນນັ້ນເດ້. ແມ່ນ. ເສົານີ້ ຄຳວ່າເສົາກໍເສົາລະ 120,000 ປ່ຽນເສົາໃໝ່ເບິດເລີຍແຫຼະ. ໄດ້ບໍ່ເສົາລະ 120,000? ໄດ້. ປ່ຽນເສົາໃໝ່ເບິດເລີຍແຫຼະ ອັນນີ້ເສົາແມ່ແດງ. ແມ່ນ ແມ່ແດງ ເພາະວ່າເສົາມັນກໍບໍ່ສ່ຳນີ້ເດ້. ດຽວນີ້ສ່ຳໄມ້ດູ່ ລຸ້ນໄມ້ດູ່ໜ້ອຍໜຶ່ງ. ເສົາລະ 120,000 ກໍ ເອົາຈັກເສົາບັດ ເກົ້າເສົາເອີຍ ເກົ້າເສົາ. ອັນນີ້ກໍ 600,000 ນີ້ 680,000 ນີ້ ກໍໄລ່ຕີໄປນີ້ ຫົກເສົານີ້ກໍ 1,000 ຫົກເສົາກໍ 1,000 ບາດເທົ່ານັ້ນພີ່ນ້ອງເອີຍ ເພາະວ່າເກົ້າເສົາກໍຊິປະມານ 1,500 ເບິດເທົ່ານັ້ນ 1,500 1,600 ປະມານນັ້ນແຫຼະ. ເສົາກ່ອນກໍໄດ້. ແມ່ນ. ເອົາເສົາກ່ອນ. ນີ້ ເງິນເຮົາກໍໄດ້ 1,000 ແລ້ວກໍໄດ້ເລີຍເດ້ ເສົາຫົກຕົ້ນແລ້ວນີ້ ຄັນແມ່ນວ່າຊິເອົາເສົາໃໝ່ນີ້ ເສົາຫົກຕົ້ນແລ້ວ ເສົາໃໝ່ ຂາດຢູ່ສາມ ຂາດຢູ່ສາມຕົ້ນ. ຂາດຢູ່ສາມຕົ້ນ. ເສົານີ້ສັ່ງປຸບນີ້ໄດ້ປັບເລີຍແມ່ນບໍ່? ໂດຍ ໄປຕັດເອົາເອງເດ້. ແມ່ນບໍ່? ໂດຍ. ໄມ້ເຂົາບໍ່? ຂໍເອົາ. ຂໍເອົາ. ຂໍເອົາ ຊື້ເງິນນຳແດ່ເດ້. ຂໍນຳເຈົ້າຂອງໄມ້ ແລ້ວກໍໃຫ້ໄປຕັດເອົາເອງ. ມັນຈັ່ງໄດ້ສ່ຳນັ້ນ. ໂດຍ. ໂອ້ ໃຫ້ເຂົາແກ່ມາໃຫ້ກໍຊິແພງລາຄາໜຶ່ງຢູ່ແຫຼະເນາະ. ໂອ້ ອັນນີ້ກໍເຮົາໄປເລືອກເອົາ. ໄປເລືອກເອົາເລີຍ. ພໍໄດ້ ໄດ້ໄມ້ຫຼາຍ ໄດ້ໝາກຫຼາຍໄດ້ໄມ້. ໂອ້ ໂອ້ ດີເດ້ເຂົາວ່າແນວນັ້ນ. ເໝາະເຈາະເລີຍເນາະ. ແຕ່ເຮົາໄປ ຕັດມັນເຂົາເກັບໄວ້. ແພງ. ກໍຄືເຈົ້າໄປຕັດເອງ ເຈົ້າໄປແກ່ ເຈົ້າຊິແກ່ມາໄດ້ບໍ່? ເອົາລົດພີ່ນ້ອງແຕ່ບ້ານນັ້ນແຫຼະ ໃສ່ນ້ຳມັນ ໃສ່ນ້ຳມັນໃຫ້ເຂົາ. ກໍແລ້ວແຕ່ເຈົ້າແບບນັ້ນເດ້. ເອີ ອັນນັ້ນເດີ ມີແລ້ວ. ແມ່ນ ເພື່ອເຮົາຊິໄດ້ອັນນັ້ນ ປະຢັດໄປນຳເດ້. ກໍໄດ້ ເຮົາກໍໄດ້ຫົກຕົ້ນ ຊື້ເສົາ. ສັງກະສີກໍວ່າມາແລ້ວກໍຊິໄດ້ໃສ່ຕົວໃໝ່ເບິດຫັ້ນແຫຼະພີ່ນ້ອງເອີຍ. ມັນໃສ່ບໍ່ໄດ້ດອກ ມັນເປັນປ່ອງ ເປັນປ່ອງເປັນຮູເລີຍ. ເອົາໄວ້ເຮັດອັນນັ້ນ ໄວ້ເຮັດຊານ ໄວ້ເຮັດຂີ້ໄຟ ຂີ້ໄຟ ຂີ້ໄຟກັບຊານຢູ່ນຳກັນໂລດ ໜ້ອຍ. ມົດຂຶ້ນໄປຈື່ເຂົ້າບໍ່? ຕົ້ນເສົານີ້ນີ້ ຫຼັງນາງແດງ ມົດດຽດສ່ຳປາກັດລູກເດີຈັກໜ່ອຍ. ຜູ້ເສົາເດ້ວ່າ ອັນໃດຫັ້ນນະ ມີແຕ່ມົດດຽດນ້ອຍໆນະ. ເອົາໂซ่ຫາມາຂຶ້ນເຮົາບໍ່ຂຶ້ນ. ຊໍກັບອາດີດາສມາໂຫຍ ຍັງກິນນ້ຳຮ້ອນຢູ່ເນາະ. ບໍ່ໄດ້ອິດໄດ້ເມື່ອຍບໍ່ນາງແດງ? ບໍ່ໄດ້ເປັນວິນເປັນເມົາຕິ? ຄືສຽງຄົນນ້ອຍບໍ່? ຍ່ຽວ. ເອີ ມັນຍ່ຽວແຫຼະ. ຍ່ຽວຫຼືມັນຂີ້ຫັ້ນແຫຼະ. ບໍ່ ຢ້ານມັນຂີ້. ບໍ່ ມັນຍ່ຽວ ມັນຍ່ຽວແລ້ວ ມັນຫາຍແລ້ວ. ແມງອັນນີ້ກໍມີຄົນຊື້ຢູ່ບໍ່? ໂດຍ. ເຂົາຊື້ແນວໃດ? ສີ່ໂຕຕະພັດ. ເອີ. ມັນກວ່າລະແມງນີ້ແຫຼະ. ມັນກວ່າຫຍັງ? ກວ່າຈິຫຼໍ. ແຊບກວ່າຈິຫຼໍອີກບໍ່? ໂດຍ. ແມງຄາມ ເຮີ້ຍ. ໄຂ່ກໍໄຂ່ ແຕ່ມັນບໍ່ໄດ້ມັນ ອັນນີ້ມັນເດ້. ແມ່ນ. ອັນຊ້າງນີ້ ນ້ອງເຈົ້າຄືຊິບໍ່ຢູ່ແລ້ວເນາະ ກ່ຽວເຂົ້າບໍ່? ຊ້າງ ແມ່ນຢູ່ ຕອນ ເຂົາວ່າງຢູ່ບໍ່ຊ່ວງນີ້? ເອີ ວ່າງ. ຊ້າງວ່າງວຽກບໍ່? ເທື່ອກໍວ່າງ ເທື່ອກໍບໍ່ໄດ້ວ່າງ. ເຈົ້າມາເບິ່ງໃຫ້ເລີຍ ວ່າດຽວກັນ ເຮົາກໍຊິໄດ້ ມື້ນີ້ບໍ່ພໍສ່ຳເຂົາດອກ. ຮະ? ແຕ່ຕອນແລງ. ເອີ ບໍ່ພໍບໍ່? ໂດຍ ໄປຫາ ໄປຫາກິນ. ຫາກິນ ຫາກິນແຫຼະ. ສ້າງພີ່ນ້ອງເຈົ້າຂອງກໍຊິເວົ້າງ່າຍໆດອກ ຕາງຫາ ເປັນລາບ່າວບໍ່ ຫຼືເປັນຫຍັງ? ເປັນອາວ ເປັນລາບ່າວ? ເປັນລາບ່າວ. ລາບ່າວເນາະ ກໍຊິເຮັດບໍ່ກວ້າງປານໃດດອກ. ທາງຍາວຈັກເທົ່າໃດເຮືອນນີ້ ຈັກແມັດນີ້? ຫ້ອງລະຈັກແມັດ ຮູ້ຢູ່ບໍ່? 2 ແມັດ. 2 ແມັດ ຍາວ 4 ກວ້າງ 2 2 ແມັດ 20 ພຸ້ນແຫຼະ 2 ແມັດ 30. ເພາະວ່າມັນສ້າງເຂົາກໍຢາກຮູ້ເຮືອນໄດ້ວ່າເຮົາກວ້າງເທົ່າໃດ ຫ້ອງເທົ່າໃດ. ແລ້ວຄວາມກວ້າງສ່ຳເກົ່າບໍ່? ສ່ຳໃດ? ປະມານ 2 ແມັດ 20 ຫຼື 30 ອັນນີ້ກໍກວ້າງ. ໂຍກໄປດູ ມັນຈະໜຽວໄປພຸ້ນ. ຄວາມຍາວນະປະມານ 4 ແມັດ. ຫ້ອງ 2 ແມັດ. 4 ແມັດ. 4 ຄູນ 4 ບໍ່ 2 ຍາວ 4 ຄູນ 5 4 ຄູນ 5. ເຮືອນນາງລອຍມັນ 6 ຄູນ 7 ກວ້າງເຕີບເນາະ. ມັນກວ້າງແລ້ວ 6 7. ເອົາ ທີແລກກໍຄິດວ່າຊິບໍ່ໄດ້ໃຫຍ່ຂະໜາດນີ້ແມ່ນບໍ່? ບໍ່ ອັນນີ້ 4 ຄູນ 5 ກໍໄດ້ ພໍດີກະທັດລັດ ພໍດີງາມ ຕະປອກ ສາມຫ້ອງເດ້ ມັນກໍກວ້າງເຕີບຄືກັນ ອັນນີ້ກໍດີ. ບອກເຂົາແນວນັ້ນເດີ ບອກຊ່າງແນວນັ້ນ 4 ຄູນ 5 ວ່າຊີ້ ບ່າວລາວວ່າເອົາ 4 ຄູນ 5 ເພາະວ່າເຮົາແຈ້ງ FC ເພິ່ນຊື່ໆເນາະ ພາບາລະມີຜູ້ຫຼັກຜູ້ໃຫຍ່ເພິ່ນ ບໍ່ແມ່ນວ່າເຮົາສັ່ງຜູ້ຫຼັກວ່າຊິໃຫ້ເພິ່ນລົງມື ແລ້ວເພິ່ນໄດ້ສັ່ງເພິ່ນມາລົງ ບໍ່ແມ່ນ ເຮົາກໍລໍ ບາດນີ້ລໍເພິ່ນສົມທົບມາ ມັນຈຸກມັນໃດ ເຮົາກໍສັ່ງອັນນັ້ນມາ. ເຂົ້າໃຈແລ້ວວ່າ ກໍມາແຈ້ງ FC ຜູ້ຫຼັກຜູ້ໃຫຍ່ວ່າ ເອີ ຕອນນີ້ຍັງຂາດອັນນັ້ນອັນນີ້ເດີ ເຄື່ອງໂຕນີ້ຄົບແລ້ວ ເຫຼືອໂຕນັ້ນ ວ່າແນວນີ້ຫັ້ນນະ ມັນຈັ່ງຊິໄດ້ໄວແດ່ ເພິ່ນກໍຊິຊ່ອຍເຂົ້າມາໄວແດ່ ຜູ້ລະ 5 ລະ 10 ຜູ້ລະເລັກລະນ້ອຍ ກໍພໍໄວ. ວ່າມັນຫຍຸ້ງຍາກ ແລະ ເຮົາກໍ ຝາເຮົາກໍບໍ່ຕ້ອງເອົາແປ້ນອີກ ເອົາຝາກໍຈະອັດໂລດ ຄັນເອົາແປ້ນ ໂອ້ ເອົາແປ້ນມັນກໍງານງອກອີກ ເອົາແປ້ນກໍດີຄືກັນ ອີງຕາມກຳລັງສັດທາເພິ່ນ. ຕົວນີ້ກໍດີເດີ ຝານີ້ໄດ້ຈັກປີນີ້ ໄດ້ຈັກປີແລ້ວ? ແຕ່ແອ້ມມາ ອັນນີ້ໂຕມັນອ່ອນ ໆ ແອ້ມມານີ້ຈັກປີແລ້ວນີ້? 3 ປີແລ້ວປານີ້ນະ. ໂອ້ ຈົນມັນຜຸແລ້ວມັນຊິເປື່ອຍ. ມັນສາດ ແລ້ວຝົນຕົກນີ້ປຽກເບິດເນາະ ມັນສາດ ປານີ້ມັນປຽກ ພີ່ນ້ອງເອີຍ. ຄົນນຳເອົາມາແຕ່ພຸ້ນ ມັນຄືຕະກີ້ມັນລົງ ມັນເຂົ້າ ນີ້ທາງນີ້ ເອົ້າ. ນາງແດງເອົາລູກກິນນົມບໍ່? ແດງ ເອົາລົງມາແລ້ວ. ບໍ່ລົງມາກະຊ່າງ ມັນເຢັນ ມັນລົມໄວ້ເດີ. ສະບາຍດີ ຂະໜາດຜູ້ໃຫຍ່ເຮົາຍັງບໍ່ ມີແຕ່ຕາມນັ້ນແຫຼະເນາະ ກໍຂອບຄຸນຂອບຄຸນຜູ້ຫຼັກຜູ້ໃຫຍ່ເນາະ ເມຍເພິ່ນລົງມາກ່ອນ. ສຳລັບພີ່ປະນອມ ຄາວາມູລະ ຈາກຍີ່ປຸ່ນນີ້ສົມທົບມາກ່ອນ ອັນນີ້ກໍແບບເພິ່ນຊິເປັນຫົວເຮືອໃຫຍ່ບໍ່ ອັນນີ້ກໍດີເນາະ. ເພິ່ນນັ້ນກ່ອນບໍ່? ເພິ່ນສະຕາດກ່ອນເດ້ ຄືຊິມີຫົວເຮືອລຳໃຫຍ່ມານຳຫຼັງບໍ່ຈັກແຫຼະ ຫຼືຈັ່ງໃດ ອັນນີ້ກໍດີ ຖ້າເບິ່ງນຳກັນພີ່ນ້ອງເອີຍ. ອັນນີ້ເພິ່ນສັດທາກ່ອນເນາະ ເພິ່ນສັດທາກ່ອນເລີຍ ສຳລັບພີ່ປະນອມ. ເອົາມາຊ່ວຍເນາະ ຊ່ວຍເປັນກຳລັງ ຊ່ວຍເປັນກຳລັງໃຈໃຫ້ຄອບຄົວນາງແດງ ທ້າວແຕງນຳເດີເນາະ ໃຫ້ເຂົາໄດ້ມີສິດກັບໄປຢູ່ກວ່ານີ້ ມີເຮືອນທີ່ວ່າໜາແໜ້ນແຂງແຮງກວ່ານີ້. ເມືອກະເສດລົມພັດ. ພໍນາງໄດ້ມີຮອຍຍິ້ມນີ້ ນາງແດງກະມາມື້ໃດກະຄືວ່າໂສກວ່າເສົ້າແທ້. ມື້ນີ້ບໍ່ໄດ້ໄປທາງໃດເນາະ? ຊິໄປຢູ່ບໍ່ນີ້? ບໍ່ ຫາກະມາແຕ່ໄປຫາແມງ. ໂອ້ ເອົາມາເຮັດແນວໃດກັບແມງນີ້? ຊິເອົາໃຫ້ບ່າວລາວຊະບໍ່? ໂດຍ ຂອບໃຈຫຼາຍໆ ແມງອັນນີ້ ຂໍປະຕິເສດບ່າວລາວ ເຈົ້າໄປຂາຍຊະ. ເມືອມື້ໃດກິນແລ້ວບໍ່? ນັ້ນ ໃຫ້ເມືອມື້ໃດຍັງບໍ່ໄດ້ກິນຢູ່. ແມ່ນ ກິນຫຍັງຂາຍກວ່າ ສີ່ໂຕ 10 ພັນ. ກິນກໍກິນ ແບບວ່າຂາຍກໍຂາຍ ເພາະວ່າເມືອມື້ຍັງບໍ່ໄດ້ກິນຈັກພັນ. ກໍຈະລໍເນາະ ຈະລໍກິນ ແມງນີ້ ກິນຢູ່ເຫິງໆເທື່ອໜຶ່ງເດ້ ເຮົາກິນຕະຫຼອດ. ບໍ່ແມ່ນບໍ່ມັກດອກ ບ່າວລາວ ມັນກິນຍາກແມງອັນນີ້ ກິນບໍ່ເປັນ ມັນແຂງ. ມັນອີງຕາມຜູ້ມັກຫັ້ນແຫຼະພີ່ນ້ອງເອີຍ. ຈັກເຂົາເຈົ້າກິນແນວໃດ ມັນຈັ່ງຊິບໍ່ແຂງ. ແຂງຄືກັນ ແມ່ນບໍ່? ເຂົາກໍກິນເອິກມັນຫັ້ນແຫຼະ ກິນເອິກ ກິນໄຂ່ມັນຫັ້ນແຫຼະ ກິນທ້ອງມັນຫັ້ນແຫຼະ. ກິນນ້ຳມັນ ກິນນ້ຳມັນ ໃນທ້ອງມັນນະບໍ່? ອໍ ຕາຍໂລດ. ກິນນ້ຳມັນ ແຕ່ມັນແຂງ ກິນກໍຍາກ ເດັກນ້ອຍກິນບໍ່ໄດ້. ເຄີຍເອົາມືສອດເຂົ້າໄປໃນງ່າມມັນຢູ່ບໍ່? ໃນເຂົາຫັ້ນນະ. ມັນຢູ່ໃນຕົ້ນຫຍັງແມງອັນນີ້? ຈັກຕົ້ນຫຍັງເຂົາເອີ້ນນະ ນີ້ເດ້ ພຸ້ນໆໆ ຕໍໄມ້ ກໍໄຜ່ນະ ຕໍໄມ້ກໍໄຜ່. ຕໍໄມ້ໄຜ່ ແຕ່ບ້ານຂ້ອຍແຕ່ກີ້ນະ ມັນຢູ່ໃນກົກແກໃດ ແມ່ນແຫຼະ ມັນມັກຢູ່ໃນກົກແກ ແນວນີ້ມັນດັບເບິດແລ້ວ ນີ້ ກົກແກ ນີ້ ເອົານີ້ບໍ່ມັກ ບໍ່ມັກຄືກັນ. ຂາຍໄວ້ຊື້ບັກ ໄປຂາຍໃຫ້ລູກໄດ້ກິນໂຮງຮຽນ. ແມງຄັບ ແມງປີກເຫຼືອມໆ. ແລ້ວ ລົງມາເດີນາງແດງເດີ ລົງມາຂອບຄຸນຜູ້ໃຫຍ່ເພິ່ນເດີ ຄັນລູກອີ່ມກິນນົມຢາ ຊິໄດ້ຈົບຄລິບແລ້ວບາດນີ້ ຈົບຄລິບແລ້ວກະ ເລື່ອງເຮືອນແຖວນີ້ເຂົາໄປສັ່ງຢູ່ໃສ? ໄມ້ເຊັດໄມ້ຫຍັງນີ້ ມີບໍ່ນຳບ້ານນີ້? ໂອ້ ໄມ້ເຂົາ ຫາຊື້ເອົາເປັນຕົ້ນແລ້ວ ຈ້າງເອົາກະ ບໍ່ທັນກິນ ແບບນະ ບໍ່ທັນກິນດອກ ເອີ ບໍ່ທັນກິນ ບໍ່ທັນກິນ ມີແຕ່ຈ້າງເປັນເສັ້ນເລີຍ ເອີ ເອົາ ຂອບບຸນຂອບຄຸນຜູ້ໃຫຍ່ເພິ່ນ ຊື່ພີ່ປະນອມ ຄາວາມູລະ ຈຳຊື່ໃຫ້ໄດ້ ພີ່ປະນອມ ພີ່ປະນອມ ຄາວາມູລະ ຊື່ຍີ່ປຸ່ນນະ ໂອ້ ເພິ່ນຢູ່ຍີ່ປຸ່ນ ເອົາ ຍົກມືຂຶ້ນ ຂອບຄຸນ ພີ່ໂມລະ ໄປແລ້ວບາດນີ້ ພີ່ປະນອມ ພີ່ປະນອມ ນາມສະກຸນອັນນັ້ນນະ ຄາວາມູລະ ຄາໂມ ຄາໂມລະ ຄາວາມູລະ ຄາວາມູລະ ແມ່ນ ເອົາໄປໄດ້ໄໝ? ຂອບຄຸນເພິ່ນ ໃຫ້ລ່ຳໃຫ້ລວຍ ເພິ່ນເປັນຫຍັງ? ເຈົ້າເວົ້າອັນນັ້ນເດ້ ເຈົ້າເວົ້າເປັນອັນນັ້ນເດ້ ໃຫ້ເພິ່ນເຮັດຫຍັງ? ເຈລະຈາໃຫ້ໂຊກໃຫ້ມານ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ສາທຸ ເມດຕາເນາະ ທາງຄຳສອນ ເບິດເທົ່ານັ້ນພີ່ນ້ອງເອີຍ ຝາກກົດໄລ ກົດແຊ ກົດຕິດຕາມ ສຳລັບຜູ້ຫຼັກຜູ້ໃຫຍ່ກໍໄດ້ຊ່ວຍເບິ່ງ ຊ່ວຍເຊຍ ຊ່ວຍແຊ ຊ່ວຍເປັນກຳລັງໃຈ ຊ່ວຍຄົນລະ 5 ລະ 10 ພີ່ນ້ອງເອີຍ ມັນຈະໄດ້ໄວເນາະ ເອີ ມີຂາຍໝູນີ້ບໍ່ 10 ລ້ານ ມາເຮັດເຮືອນຊິໄດ້ໄວ ບໍ່ມີຮອດຄົນຊື້ແຫຼະໝູກໍໄດ້ ຕ້ອງໃຊ້ຄົນທີ່ເບິ່ງໄປແລ້ວນະ ຄົນບໍ່ເບິ່ງເລີຍ ນີ້ ໄດ້ໄກ່ຜັກຢູ່ນີ້ ໄກ່ແມ່ຜັກ ອັນນັ້ນບໍ່ ຂອງກິນມີອັນ ຄືໄວ້ຢູ່ໝໍ້ແທ້ ມັນເປັນແນວໃດອັນນີ້ ໝົດ ເອີ ຢູ່ຫັ້ນລະມັນບໍ່ຂຶ້ນມາບໍ່? ຂຶ້ນຄືກັນ ແຕ່ມັນຂຶ້ນຫຼາຍແລ້ວ ເພາະວ່າມັນແຫ້ງແລ້ວ ເອົາ ສະບາຍດີກ່ອນ ສະບາຍດີ ສະບາຍດີ